ເມືອງປະທຸມພອນ ປາຖະກະຖາວັນແມ່ຍິງສາກົນຄົບຮອບ 115 ປີ. ຕອນເຊົ້າວັນທີ 12 ມີນາ 2025 ນີ້ ຢູ່ທີ່ສະໂມສອນໃຫຍ່ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີປາຖະກະຖາວັນແມ່ຍິງສາກົນຄົບຮອບ 115 ປີ 8 ມີນາ 1910 8 ມີນາ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ແກ້ວຕາ ຍາວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນເມືອງ, ສະຫາຍ ນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ບັນດາຫ້ອງການອ້ອມຂ້າງເມືອງຮາກຖານ, ໜ່ວຍສະຫະພັນແມ່ຍິງ ຕະຫຼອດຮອດສະມາຊິກທັງໝົດເຂົ້າຮ່ວມ. ສະຫາຍ ແກ້ວຕາ ຍາວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນເມືອງ ໄດ້ປາຖະກະຖາປະຫວັດຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ ຊຶ່ງໄດ້ຍົກໃຫ້ເຫັນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນສຳຄັນໃນທ່າມກາງສະພາບເສດຖະກິດ, ພວກສັກດິນາ ແລະ ນາຍທຶນຂະຫຍາຍຕົວ, ໂຮງຈັກ, ໂຮງງານອຸດສາຫະກຳຂອງນາຍທຶນຂະຫຍາຍຕົວ ແລະ ສ້າງຄວາມຮັ່ງມີໃຫ້ແກ່ພວກນາຍທຶນ, ແຕ່ຊ້ຳພັດຍິ່ງເພີ່ມຄວາມທຸກຍາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນຍິງຢູ່ພາຍໃຕ້ລະບອບສັກດິນາ. ນາຍທຶນແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງແຮງງານລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບົບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ນອກນັ້ນແມ່ຍິງຍັງຖືກດູໝິ່ນປະໝາດ, ຖືເປັນສິນຄ້າ, ເປັນເຄື່ອງຫຼິ້ນ, ຖືກທຸບຕີ, ຖືກຂົ່ມຂືນທຳຊຳເລົາ ແລະ ຖືກໄລ່ອອກຈາກວຽກ ໃນເວລາຖືພາ, ເວລາເກີດລູກ ຫຼື ເວລາເຈັບເປັນບໍ່ໄດ້ຮັບການປິ່ນປົວ. ຕໍ່ກັບສະພາບ ແລະ ຄວາມທຸກທໍລະມານດັ່ງກ່າວ, ກຳມະກອນແມ່ຍິງຮູ້ສຶກຄຽດແຄ້ນ ຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້. ທວງໃຫ້ພວກນາຍທຶນເຈົ້າຂອງໂຮງຈັກໂຮງງານແກ້ໄຂຊີວິດການເປັນຢູ່ເຂົາເຈົ້າ, ຊຶ່ງເປັນພື້ນຖານຂອງຂະບວນການແມ່ຍິງສາກົນ. ໃນການຕໍ່ສູ້ທວງເອົາສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ ແລະ ແມ່ນບາດລ້ຽວທາງດ້ານປະຫວັດສາດທີ່ສຳຄັນອັນໃຫຍ່ຫຼວງ ກ້າວສູ່ການປະຕິບັດສິດສະເໝີພາບຍິງຊາຍ. ນັບແຕ່ນັ້ນມາ ເມື່ອຮອດວັນທີ 8 ມີນາແຕ່ລະປີ ຈຶ່ງໄດ້ຮັບການສະເຫຼີມສະຫຼອງຢູ່ໃນຫຼາຍປະເທດທົ່ວໂລກ.